ສະບາຍດີໝູ່ເພື່ອນທຸກຄົນກໍແລ້ວກັນເນາະ, ກັບມາພົບກູດອີກແລ້ວກັບລາຍການນີ້ເລີຍ Good Day. ສຳລັບ Good Day ມື້ນີ້ເນາະ ກະຖືວ່າຈະໄດ້ນຳພາທຸກໆຄົນນັ້ນໄປເບິ່ງນຳກັນວ່າ ການເດີນທາງຂອງກູດໃນມື້ນີ້ ກໍຄືວ່າມື້ນີ້ກູດເອງຈະເດີນທາງຈາກຫຼວງພະບາງເນາະ ໄປບ້ານ ເພາະວ່າຈະໄປຢາມບ້ານ ກະຢູ່ທີ່ເມືອງນ້ຳບາກເນາະ, ໄລຍະທາງນີ້ກະຢູ່ທີ່ 101 ກິໂລແມັດ. ມື້ນີ້ມາເບິ່ງກັນວ່າ ຊ່ວງໄລຍະເວລາເດີນທາງນັ້ນຈະພົບແມ່ນຫຍັງກັນແດ່ເນາະ. ຢ່າງສິ່ງທີ່ເຮົາຈະຕ້ອງຕຽມ ແລະກະຂາດບໍ່ໄດ້ກໍຄືນ້ຳດື່ມເນາະ, ນ້ຳກິນ ເພາະວ່າຂີ່ລົດໄປເທົ່ານີ້ກໍອາກາດຄ່ອນຂ້າງຈະຮ້ອນ ກໍຕ້ອງໄດ້ມີນ້ຳຕິດໂຕໄປ. ກາເຟເນາະ ເພາະວ່າປົກກະຕິກູດເອງຂີ່ລົດຈັກ ລາວຈະມັກເປັນຄົນທີ່ຄ່ອນຂ້າງມັກນອນ ມັກຢາກນອນໃນຊ່ວງເວລາທີ່ຂີ່ລົດຈັກເນາະ, ມັນກະຄ່ອນຂ້າງອັນຕະລາຍແດ່. ສະນັ້ນກໍຕ້ອງໄດ້ກຽມກາເຟໄປນຳເນາະ ເພື່ອວ່າຈະໄດ້ໃຫ້ຕາແຈ້ງໃນຊ່ວງເວລາຂີ່ລົດຈັກເນາະ. ແລ້ວກໍນີ້ກໍເປັນເນື້ອລົດສ່ວນຕົວທີ່ວ່າຈະໃຊ້ເດີນທາງໃນມື້ນີ້. ເຮີ້ຍ ບໍ່ຮູ້ວ່າອີ່ລອດບໍ່ລອດສຳເນາະ ຈະໄປຮອດບ້ານນີ້ເນາະ. ໄລຍະທາງກວ່າ 100 ປາຍກິໂລແມັດ ກໍໃຊ້ເວລາຢູ່ທີ່ປະມານ 3 ຊົ່ວໂມງປາຍ ເກືອບ 4 ຊົ່ວໂມງເນາະ ທີ່ວ່າຈະຂີ່ໄປ. ເບິ່ງຈາກສະພາບນະ ກໍຄືວ່າແຫຼະ ມັນເປັນການປະສົມປະສານເຄື່ອງຈັກ 3 in 1 ບໍ່ວ່າຈະເປັນຮອນດ້າ ແລ້ວກໍຢາມາຮາ ພ້ອມກັບນີ້ ເຟີຣາຣີ ແຖມມາດ້ວຍທໍ່ຄວັນລົດເຂົ້າໝ້ຽງ. ເບິ່ງສະພາບລົດກັນໄປເປັນທີ່ຮຽບຮ້ອຍກັນແລ້ວເນາະ ວ່າຊິລອດຫຼືບໍ່ລອດໃນການເດີນທາງໃນຄັ້ງນີ້. ແລ້ວກໍປັດຈຸບັນນີ້ກໍເວລາຢູ່ທີ່ 4 ໂມງ 4 ໂມງຍັງອີກ 5 ນາທີນະ ທີ່ຈະຮອດ 4 ໂມງ ແລ້ວກໍພວກເຮົາກຽມທີ່ຈະເດີນທາງ. ຕອນນີ້ກໍຖືວ່າພ້ອມກັນແລ້ວ ເດີນທາງໄປພ້ອມກັນເລີຍ ໄປ. ເຈົ້າ ກໍຫຼັງຈາກທີ່ຂີ່ລົດມາໄດ້ປະມານ 20 ປາຍກວ່າກິໂລແມັດເນາະ, ປັດຈຸບັນນີ້ກໍມາຢູ່ທີ່ບ້ານສວນສະໜຸກເນາະ. ອັນນີ້ກໍເປັນຕະຫຼາດແຄມທາງເນາະ ທີ່ບັນດາພໍ່ແມ່ປະຊາຊົນພວກເຮົາໄດ້ ຕະຫຼາດນາເທືອກ. ເປັນຕະຫຼາດຫຍັງກ່ອນນີ້? ຕະຫຼາດນາເທືອກ ອັນນີ້ ຕະຫຼາດນາເທືອກ. ເອົາ ເປັນຫຍັງເອີ້ນຕະຫຼາດນາເທືອກ? ເພາະວ່າຢູ່ນີ້ມີນາເທືອກເດ້. ອໍ ອັນເທົ່ານີ້ເພິ່ນເອີ້ນວ່ານາເທືອກເນາະ. ສຳລັບຜູ້ໃດທີ່ຕ້ອງການຢາກຈະໄດ້ແບບເປັນເຄື່ອງປ່າຂອງດົງ ຫຼືວ່າຈະເປັນສັດນ້ຳຕ່າງໆເນາະ ກະມາແວ່ຕະຫຼາດນີ້ໄດ້ ມາອຸດໜູນເພິ່ນໄດ້ເນາະ. ປົກກະຕິນີ້ຂາຍເຕັມນີ້ໝົດບໍ່ ທຸກໆຫ້ອງ? ຍາມນີ້ມັນບໍ່ມີຫຍັງຂາຍເທື່ອ. ໝົດແລ້ວ. ອໍ ປົກກະຕິສ່ວນຫຼາຍເຮົາຂາຍຫຍັງແຖວນີ້? ຂາຍຜັກ ຂາຍໝີ່ ຂາຍແມ່ນຫຍັງ ມີທຸກສິ່ງ ທົ່ວໆໄປເນາະ. ເນາະ ແຕ່ສຳລັບໃຜທີ່ໄກໄປໄກມາເນາະ ລະຫວ່າງຫຼວງພະບາງໄປທາງນ້ຳບາກ ກະມາແວ່ອຸດໜູນໄດ້ເນາະ. ມີຄຳຂວັນປະຈຳໃຈຄືມື້ເຊົ້າຂາຍແພງ ມື້ແລງຂາຍຖືກເນາະ. ກໍຂີ່ມາຮອດອີກຕິ່ມຈຸດໜຶ່ງເນາະ. ນີ້ທາງຫຼັງທີ່ທຸກໆຄົນເຫັນນີ້ກໍເປັນສະຖານທີ່ນີ້ ກໍເປັນຈຸດຂອງການສ້າງເຂື່ອນໄຟຟ້ານ້ຳອູ 1 ເນາະ ຢູ່ທີ່ແຂວງຫຼວງພະບາງ. ຕອນນີ້ຮູ້ສຶກວ່າອີ່ພັກມາສຸດທາງນະ. ຕົກລົງວ່າຕອນນີ້ຈະໄປຮອດບ້ານຫຼືບໍ່ເນາະ ເພາະວ່າຕອນນີ້ 5 ໂມງແລ້ວ ກໍຍັງອີກແຕ່ 2 ຊົ່ວໂມງເນາະ ຕາເວັນກໍຈະຕົກດິນ ແລ້ວກໍອີ່ມືດແລ້ວນີ້. ສະນັ້ນຕ້ອງຫາຂ້ຽວໄປເນາະ ຕ້ອງໄດ້ຟ້າວໄປໜຶ່ງຕອນນີ້. ໄລຍະໜຶ່ງຖືວ່າເກືອບເຄິ່ງໆທາງແລ້ວເນາະ ກໍມາຜ່ອນກັນກ່ອນເນາະ ເພາະວ່າຂີ່ລົດມານີ້ດົນໆເນາະ ຈະໄດ້ຂີ່ລົດໄລຍະທາງທີ່ໄກແບບຈັ່ງຊີ້ ກໍສິ່ງທີ່ຈະເຈີນັ້ນກໍຄືວ່າ ໜຶ່ງມາເຈັບກົ້ນ ເອົາງ່າຍໆເລີຍເນາະ. ຢຸດພັກຜ່ອນກັນສາກ່ອນເນາະ ຢຽດເສັ້ນຢຽດສາຍກັນອີກຕື່ມຈັກໜ້ອຍໜຶ່ງ ຍັງຊິຂີ່ໄປຕໍ່. ຕອນທີ່ພັກນີ້ກະມາພັກຢູ່ບ່ອນຈຸດໜຶ່ງເນາະ ທີ່ສັງເກດເຫັນທາງດ້ານຫຼັງນີ້ກະເປັນແມ່ນ້ຳອູເນາະ. ເຮົາສັງເກດເຫັນໃນຊ່ວງນີ້ກະນ້ຳອູກະອາດຈະແຫ້ງລົງເນາະ. ເມື່ອເວລາທີ່ນ້ຳອູແຫ້ງເນາະ ສິ່ງທີ່ເຮົາເຫັນກໍຄືວ່າຈະເຕັມໄປດ້ວຍໂຂດຫີນ ແລ້ວກະເຮົາເບິ່ງແລ້ວມັນກະຮູ້ສຶກວ່າງົດງາມໄປອີກຕື່ມແບບໜຶ່ງເນາະ. ແລ້ວກະອາດຈະເໝາະກັບຜູ້ທີ່ມັກໃນການຂີ່ເຮືອບໍຊີ້ເນາະ, ອາດຈະເປັນແບບຂີ່ເຮືອຂະຍົກຂະຍັກຈັ່ງຊີ້ນະເນາະ, ກະມັນກະຈະເໝາະສົມ ເພາະວ່າມັນຈະ ເວລານ້ຳແຫ້ງແລ້ວມັນຈະມີຫາດໃຫ້ແບບວ່າປະຈົນໄພ. ແລ້ວກະສັງເກດເຫັນວ່າກະຍັງມີປະຊາຊົນເນາະ ແລ້ວກະເດັກນ້ອຍທີ່ຍັງຫຼິ້ນຢູ່ຕາມຫາດຊາຍ, ກະເຫັນວ່າມັນກະເປັນທຳມະຊາດໜຶ່ງທີ່ວ່າງົດງາມໄປອີກຕື່ມແບບໜຶ່ງ ຢູ່ໃນລະຫວ່າງທາງທີ່ເຮົາຂີ່ລົດເນາະ. ຫາກວ່າເຮົາລອງຊອກບ່ອນພັກຈັກບ່ອນໜຶ່ງທີ່ເຮົາຄິດວ່າມັນງົດງາມ ແລ້ວເຮົາພັກເບິ່ງນີ້ ມັນກະເຮັດໃຫ້ຄວາມເມື່ອຍໃນການທີ່ເຮົາເດີນທາງນັ້ນ ມັນກະຈະຫາຍໄປໄດ້ເນາະ. ແລ້ວກະອີກຢ່າງ ສັງເກດເຫັນບໍ່ເນາະ ທາງຫຼັງນີ້ກະເຮົາເຫັນເປັນຂາວໆໝອກໆ ບໍ່ແມ່ນຫຍັງເນາະ, ກຳລັງຮິດກັນຢູ່ຊ່ວງນີ້ກໍຄືວ່າ ເປັນໝອກຄວັນ 2PM. ມາເຮັດຫຍັງ 2PM ບໍ່ແມ່ນເນາະ. ໝອກຄວັນທີ່ທຸກຄົນມາເວົ້າກັນກໍຄືເປັນ PM 2.5 ບໍ ປະມານນີ້ເນາະ ທີ່ເປັນໝອກຄວັນມາຈາກການຈູດປ່າເຮັດໄຮ່ແດ່ເນາະ ບາງບ່ອນ ແລ້ວກໍຈູດຂີ້ເຫຍື້ອຕ່າງໆ ຊີ້ ກໍເປັນມົນລະພິດຂຶ້ນທາງອາກາດເນາະ ກໍພາໃຫ້ເກີດເປັນໝອກຈັ່ງຊີ້. ກະສຳລັບຕອນນີ້ເນາະ ຕອນທີ່ຂີ່ລົດມານັ້ນກະຮູ້ສຶກວ່າກົງໜ້າມັນເຕັ້ນຫຼາຍເກີນໄປເນາະ ເພາະວ່າມັນຄ່ອນຂ້າງແຂງເນາະ ກໍເລີຍວ່າຕ້ອງໄດ້ຜ່ອນລົມອອກຕື່ມໜ້ອຍໜຶ່ງກ່ອນ ເພາະວ່າຕອນຂີ່ລົດມາກໍເຮົາຕ້ອງໄດ້ກຽມເນາະ ຕ້ອງໄດ້ອັດສູບລົມໃຫ້ມັນເຕັມເນາະ. ຄິດວ່າໂອເຄແລ້ວເນາະ. ສິ່ງໜຶ່ງທີ່ກູບໍ່ໄດ້ບອກສຳລັບລົດຄູ່ໃຈຂອງກູນີ້ເນາະ ກະເພາະວ່າມັນເປັນລົດທີ່ສອງສູບ. ບໍ່ເຊື່ອແມ່ນບໍ່ວ່າສອງສູບ ເປັນຫຍັງຈຶ່ງວ່າສອງສູບ? ເພາະວ່າຈະມີສູບຕີນໜ້າ ແລ້ວກະສູບທາງຕີນຫຼັງອີກຕື່ມເນາະ ສອງສູບ. ໄດ້ຢູ່ເນາະມຸມນີ້. ຕອນນີ້ໄປກັນຕໍ່ເລີຍເນາະ. ເອົາລະ ສຳລັບວັນນີ້ເນາະ ງານເຂົ້າຈົນໄດ້. ລົດໂສ້ຂາດ ຂາດແລ້ວນະວະ. ໂອ້ຍ ສະພາບ. ໂສ້ມາຂາດຕອນນີ້. ເຮັດໄດ້ແລ້ວບັດນີ້ ກະລາແຖວມໍນີ້ມີບໍ່? ຂາດແທ້ໆ ສະພາບ. ດຽວຕອນນີ້ຕ້ອງໄດ້ຈູງລົດກັບ ຕ້ອງໄດ້ຈູງກັບອີກປະມານກິໂລແມັດນີ້. ຈິງທາງໜ້ານີ້ກໍມີຢູ່ເນາະຮ້ານ ແຕ່ວ່າລົດແຕ່ປິດ. ໂຊກຮ້າຍເວີຍ ໂສ້ຢ່ອນຕະໜ້ອຍຕະໜ້ອຍໄປເລີຍນີ້. ຂາຍໃຫ້ເລັກເຊດນີ້ຊະເບາະ. ກັບເຂົ້າມາທີ່ບ້ານຫາດປາງຄືເກົ່າແລ້ວ ຫຼັງຈາກທີ່ກາຍໄປເມື່ອກີ້ ກໍປະມານ 2 ກິໂລ. ຈູງລົດກັບ. ໝໍອີຮອດແລ້ວ ໝໍອີຮອດແລ້ວ ໝໍຊິຮອດແລ້ວ. ບໍ່ທາງແປງລົດແລ້ວເນາະ ແຕ່ວ່າກຳລັງມ່ວນກັນເລີຍຕອນນີ້. ແລ້ວຕອນນີ້ກໍມາຮອດກະລາເປັນທີ່ຮຽບຮ້ອຍແລ້ວເນາະ. ຮ້ານສີວັນສ້ອມແປງລົດຫາດປາງ ໂສ້ຂາດ. ໃຫ້ໄດ້ຕໍ່ຄືນໄດ້ບໍ່ ຫຼືວ່າແນວໃດ? ເພາະວ່າມັນຕົກຂຸມແລ້ວມັນເກາະອັນນີ້ນະ. ຕໍ່ຄືນໃຫ້ກໍໄດ້. ເອີ ຕໍ່ຄືນໃຫ້ໄດ້. ດຽວອ້າຍເພິ່ນຊິຕໍ່ໂສ້ໃຫ້ເນາະ. ແຕ່ວ່າໂສ້ບໍ່ມີຂໍ້ຕໍ່ ອາດຈະໄດ້ປ່ຽນໂສ້ໃໝ່. ສຳລັບຕອນນີ້ຕ້ອງໄດ້ນັ່ງລໍຖ້າເນາະ ຖ້າອ້າຍເພິ່ນແປງ ຕ້ອງໄດ້ປ່ຽນໂສ້ໃໝ່ ເພາະວ່າໂສ້ເກົ່າບໍ່ມີຂໍ້ຕໍ່ເນາະ ກໍຕ້ອງໄດ້ປ່ຽນຍົກເຄື່ອງ. ບໍ່ຮູ້ວ່າມື້ນີ້ຈັກໂມງຊິຮອດບ້ານເນາະ ແຕ່ວ່າຕອນນີ້ເຮົາຕ້ອງເອົາລົດໃຫ້ມັນແລ້ວກ່ອນ. ຕອນນີ້ກໍຖືວ່າແລ້ວເປັນທີ່ຮຽບຮ້ອຍແລ້ວເນາະ. ເທົ່າໃດອ້າຍ? 120,000 100,000 ກໍໄດ້ວະ. ໂອ້ ບໍ່ໄດ້ ປົກກະຕິຂ້ອຍຂາຍຢ່າງ 150,000 ພຸ້ນນະ. ເອີ ໂອເຄ ເອົາ ເອົາ ອັນນີ້ໄປຫາແມ່ອ້າຍ ແລ້ວ ແລ້ວ ແຕ່ວ່າບັນຫາກໍຄືວ່າຕອນນີ້ມືດແລ້ວເນາະ ເຮົາຊິກັບບ້ານຈັ່ງໃດ? ກໍຄິດວ່າຢ້ານອີຖ່າຍໃຫ້ທຸກຄົນເຫັນບັນຍາກາດບໍ່ໄດ້. ເອົາລະ ສຳລັບຕອນນີ້ກໍຮອດບ້ານເປັນທີ່ຮຽບຮ້ອຍກັນແລ້ວເນາະ. ໝົດແຮງອ່ອນລ້າ ກ່ອນຊິມາຮອດບ້ານເນາະ ກະຖືວ່າສິ້ນສຸດສຳລັບການເດີນທາງໃນມື້ນີ້ເນາະ. ກະຕອນນີ້ກໍຮອດເຮືອນເປັນທີ່ຮຽບຮ້ອຍກັນແລ້ວ ກະມີນ້ອງໆເນາະ ມາຮັບຕ້ອນຢູ່ທາງໜ້າບ້ານເນາະ ນ້ອງໝາເນາະ. ກະສຳລັບທຣິບນີ້ກະຖືວ່າສິ້ນສຸດລົງພຽງເທົ່ານີ້. ກະຝາກຕິດຕາມ ກະກົດໄລກົດແຊວິດີໂອນີ້ໄດ້ເນາະ ທາງເພຈ My Way Production ແລະກະທາງ YouTube My Way Production ເນາະ. ຝາກໄວ້ກໍແລ້ວກັນ ສຳລັບເພື່ອນໆທ່ານໃດທີ່ຕ້ອງການຢາກຕິດຕາມເນາະ ຢ່າລືມໃສ່ປຸ່ມໄລປຸ່ມແຊໃຫ້ເປັນປະໂຫຍດ. ສຳລັບຕອນນີ້ຂໍລາກ່ອນເນາະ ບາຍບາຍ. ເຮີ້ຍ.